ເມື່ອວັນທີ 3 ມົກກະລາຜ່ານມາ, ທ້າວ ທັດສະໄນ ວິລະວົງ ຊາວບ້ານໜອງສະໂນ ເມືອງຈຳປາສັກ ແຂວງຈຳປາສັກ ທີ່ມາເຮັດວຽກຢູ່ຮ້ານອາຫານໃນບາງກອກ ປະເທດໄທ ພ້ອມກັບໝູ່ຈຳນວນໜຶ່ງ ໄດ້ໄປກິນດື່ມຢູ່ຮ້ານບັນເທີງແຫ່ງໜຶ່ງໃນບາງກອກ. ຕໍ່ມາໝູ່ຜູ້ໜຶ່ງໄດ້ໄປຜິດຖຽງວິວາດກັບນັກຮ້ອງປະຈຳຮ້ານນັ້ນ ແລະ ທ້າວ ທັດສະໄນ ໄດ້ໄປຫ້າມ ເລີຍຖືກທຳຮ້າຍຮ່າງກາຍ ເຮັດໃຫ້ຜູ້ກ່ຽວລົ້ມລົງ ຫົວຟາດລົງພື້ນ, ຕໍ່ມາກໍເສຍຊີວິດໃນວັນທີ 13 ມົກກະລາ. ປັດຈຸບັນທາງຄອບຄົວທີ່ເຮັດວຽກຢູ່ໄທກຳລັງຮຽກຮ້ອງຂໍຄວາມເປັນທຳຈາກສະຖານທູດລາວປະຈຳບາງກອກ ແລະ ກະຊວງຍຸຕິທຳຂອງໄທ. ດັ່ງອ້າຍຂອງທ້າວ ທັດສະໄນ ຜູ້ເສຍຊີວິດ ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 6 ມົກກະລານີ້ວ່າ: ໄປມີເລື່ອງກັບນັກຮ້ອງໃນຮ້ານ, ຜູ້ເປັນນ້ອງຂ້ອຍນີ້ກໍເຂົ້າໄປຫ້າມ, ຈົນລົງມາຮອດຂ້າງລ່າງແລ້ວ ກາດຢູ່ທາງລຸ່ມເຂົາກໍໄກ່ເກ່ຍນະ ວ່າໃຫ້ກັບບ້ານ, ກຳລັງເດີນຖ້າລົດນັ້ນແຫຼະ. ບັດນີ້ນັກຮ້ອງເຂົາບໍ່ຍອມ ເຂົາກໍລົງມານຳ ມາໄລ່ຕີໝໍໝູ່ນັ້ນອີກ. ບັດນີ້ໝໍນ້ອງຂອງຂ້ອຍນີ້ຊິແລ່ນເຂົ້າໄປຊ່ອຍ ກໍເລີຍຖືກເຂົາເຕະລັດ ຫົວໄປຟາດໃສ່ຂອບຖະໜົນ. ອ້າຍຂອງຜູ້ເສຍຊີວິດກ່າວຕໍ່ໄປວ່າ ຫຼັງຈາກນ້ອງຊາຍເສຍຊີວິດ, ທາງຄອບຄົວໄດ້ໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດໃນພື້ນທີ່ເກີດເຫດ, ເຊິ່ງທາງເຈົ້າໜ້າທີ່ກໍໄດ້ເອີ້ນຕົວຄູ່ກໍລະນີມາໄກ່ເກ່ຍຄ່າເສຍຫາຍ, ໂດຍທາງຝ່າຍຜູ້ເສຍຊີວິດໄດ້ຮຽກຮ້ອງ 1 ລ້ານບາດ, ແຕ່ຄູ່ກໍລະນີບໍ່ຍອມ ແລະ ບອກວ່າຈະຈ່າຍໃຫ້ພຽງແຕ່ 100,000 ບາດເທົ່ານັ້ນ, ເຊິ່ງທາງຄອບຄົວບໍ່ຍອມຮັບ ກໍເລີຍຕົກລົງກັນບໍ່ໄດ້. ຈາກນັ້ນທາງເຈົ້າໜ້າທີ່ຕຳຫຼວດໄດ້ລົງບັນທຶກໄວ້, ແຕ່ກໍບໍ່ໄດ້ກັກຕົວຄູ່ກໍລະນີໄວ້ແຕ່ຢ່າງໃດ. ອ້າຍຂອງຜູ້ເສຍຊີວິດກ່າວຕໍ່ໄປວ່າ, ຫຼັງຈາກທາງຄອບຄົວຂອງທ້າວ ທັດສະໄນ ໄດ້ໄປຂໍຄວາມຊ່ວຍເຫຼືອຈາກທາງສະຖານທູດປະຈຳບາງກອກ, ກໍໄດ້ຮັບຄຳແນະນຳວ່າ ບໍ່ຟ້າວເຜົາສົບຂອງຜູ້ຕາຍເທື່ອ, ຍ້ອນຈະບໍ່ມີຫຼັກຖານໃນການຮຽກຮ້ອງຄ່າເສຍຫາຍ ແລະ ພ້ອມກັນນັ້ນກໍແນະນຳໃຫ້ທະນາຍຄວາມຄົນໄທມາຊ່ວຍເຫຼືອທາງດ້ານກົດໝາຍ ແລະ ນຳເອົາເອກະສານໄປຮ້ອງຂໍຄວາມຊ່ວຍເຫຼືອຈາກກະຊວງຍຸຕິທຳຂອງໄທ. ສ່ວນສົບຂອງຜູ້ເສຍຊີວິດນັ້ນ ປັດຈຸບັນຖືກເກັບໄວ້ຢູ່ໂຮງໝໍສິລິຣາດໃນບາງກອກ. ກ່ຽວກັບເລື່ອງນີ້, ວິທຍຸເອເຊຍເສລີ ໄດ້ຕິດຕໍ່ໄປຍັງສະຖານທູດລາວປະຈຳບາງກອກ ເພື່ອຂໍລາຍລະອຽດເພີ່ມຕື່ມ, ແຕ່ເຈົ້າໜ້າທີ່ກ່ຽວຂ້ອງບໍ່ອະນຸຍາດໃຫ້ສຳພາດທາງໂທລະສັບ. ຂະນະດຽວກັນກໍໄດ້ຕິດຕໍ່ໄປຍັງເຈົ້າໜ້າທີ່ຕຳຫຼວດປະຈຳສະຖານີຕຳຫຼວດບາງຍີ່ຂົນ, ແຕ່ບໍ່ມີຜູ້ຮັບສາຍ. ຢ່າງໃດກໍຕາມ, ທ້າວ ທັດສະໄນ ຜູ້ເສຍຊີວິດ ເປັນຄົນງານລາວທີ່ເຂົ້າມາເຮັດວຽກຢູ່ໄທແບບຖືກຕ້ອງຕາມກົດໝາຍ, ມີທັງໜັງສືເດີນທາງ ແລະ ໜັງສືອະນຸຍາດເຮັດວຽກຢ່າງຄົບຖ້ວນ.